ຮັບສະໝັກແມ່ບ້ານ, ພີ່ລ້ຽງນ້ອງ, ຄົນດູແລຜູ້ສູງອາຍຸຈຳນວນຫຼາຍ. ລະຫວ່າງຖ້າງານ, ທາງບໍລິສັດຂອງເຮົາຈະມີທີ່ພັກໃຫ້ພ້ອມ. ແລະ ມື້ນີ້ມີງານມາແຈ້ງພີ່ນ້ອງ, ມີເຂົ້າມາຢູ່ 12 ງານເດີ. ໜ້າງານທີໜຶ່ງກໍຄືຕ້ອງການເປັນແມ່ບ້ານ, ຕ້ອງການເປັນພີ່ລ້ຽງນ້ອງຢູ່ທີ່ບາງແຄເນາະ. ຄ່າຈ້າງນາຍຈ້າງໃຫ້ 18,000, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 8 ເດືອນ, ດູແລທັງເບິດ. ໃນສ່ວນຂອງນ້ອງ ຈະມີນາຍຈ້າງຜູ້ໃຫຍ່ທັງເບິດກໍຄືສີ່ຄົນເນາະ. ເດືອນໜຶ່ງຈະມີວັນຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີ 800. ກໍຄືຕ້ອງການຢູ່ໜຶ່ງຕຳແໜ່ງ, ຂໍຄົນທີ່ມີປະສົບການ, ເຄີຍເບິ່ງນ້ອງ ແລ້ວກໍຢູ່ກັບນ້ອງໄດ້, ເພາະວ່າຕ້ອງຢູ່ກັບນ້ອງສອງຕໍ່ສອງເນາະ. ສ່ວນໜ້າງານທີສອງຈະເປັນງານແມ່ບ້ານຟິດເນັດ ຢູ່ປະຈຳເນາະ, ເງິນເດືອນເລີ່ມຕົ້ນ 12,000. ບ່ອນເຮັດງານນີ້ແມ່ນຢູ່ລຳລູກກາ. ສະຖານທີ່ທຳງານເປັນຟິດເນັດ, ມີນາຍຈ້າງສອງຄົນ, ມີໝາສີ່ໂຕເນາະ, ຕ້ອງດູແລ ແລ້ວກໍໃຫ້ອາຫານໝາ, ແລ້ວກໍທຳຄວາມສະອາດຟິດເນັດ, ຊັກຜ້າ ລີດຜ້າຂອງນາຍຈ້າງເນາະ. ສ່ວນໜ້າງານທີສາມຈະເປັນງານແມ່ບ້ານຢູ່ປະຈຳ, ເງິນເດືອນ 12,000. ບ່ອນເຮັດງານນີ້ແມ່ນຢູ່ວັດຊະລະພົນ, ທີ່ບ້ານມີນາຍຈ້າງສອງຄົນ, ໝາຫົກໂຕເນາະ, ໜ້າທີ່ກໍທຳຄວາມສະອາດບ້ານ, ກວາດບ້ານ, ຖູບ້ານ, ຊັກຜ້າ ລີດຜ້າເຊັ່ນກັນເນາະ. ແລະ ງານທີສີ່ຈະເປັນງານແມ່ບ້ານພີ່ລ້ຽງນ້ອງອີກ, ເງິນເດືອນ 12,000 ເຖິງ 14,000. ບ່ອນເຮັດງານນີ້ແມ່ນຢູ່ສຸຂາພິບານເນາະ, ມີນາຍຈ້າງສາມຄົນ, ມີນ້ອງໜຶ່ງຄົນ ອາຍຸ 2 ປີ, ດູແລທັງເບິດໃນສ່ວນຂອງນ້ອງ. ໜ້າງານທີຫ້າຈະເປັນງານແມ່ບ້ານຢູ່ປະຈຳ, ເງິນເດືອນ 12,000. ບ່ອນເຮັດງານນີ້ແມ່ນຢູ່ລຽບດ່ວນໂຍທິນພັດທະນາ 13 ເນາະ, ກໍຄືມີນາຍຈ້າງຫົກຄົນ, ມີແມ່ບ້ານຢູ່ແລ້ວສາມຄົນ, ຕ້ອງການໄປເພີ່ມອີກໜຶ່ງຄົນ, ຕ້ອງການຄົນທີ່ຢູ່ຮ່ວມກັບຄົນອື່ນໄດ້. ສ່ວນໜ້າງານທີຫົກຈະເປັນງານຮ້ານອາຫານ, ຄູ່ຜົວເມຍກໍໄດ້ ຫຼືວ່າຄູ່ຜູ້ຍິງກໍໄດ້ເນາະ, ເງິນເດືອນຈະໄດ້ຄົນລະ 12,000. ບ່ອນເຮັດງານນີ້ແມ່ນຢູ່ອະຍຸດທະຍາເນາະ. ຂໍຄົນທີ່ໄປຢູ່ອະຍຸດທະຍາໄດ້, ເຂົ້າງານນີ້ຈະ 10 ໂມງຫາ 20 ໂມງ 00 ຫຼືຈະເຂົ້າ 13 ໂມງ 00 ເລີກງານ 23 ໂມງ 00 ນາທີ, ເພາະວ່າຈະມີສອງເວລາເນາະ. ແລ້ວກໍຈະມີຄ່າກັບເຂົ້າໃຫ້ວັນລະ 50 ບາດ. ຫຼັງເລີກງານຈະມີໂອທີຊົ່ວໂມງລະ 40 ບາດເນາະ, ຖ້າຜູ້ໃດຢາກເຮັດກໍເຮັດໄດ້. ສ່ວນໜ້າງານທີເຈັດຈະເປັນງານແມ່ບ້ານຢູ່ປະຈຳ, ເງິນເດືອນ 12,000 ອີກເນາະ. ບ່ອນເຮັດງານນີ້ແມ່ນຢູ່ອະຍຸດທະຍາ, ທີ່ບ້ານມີນາຍຈ້າງສາມຄົນ, ມີໝາສອງໂຕເນາະ. ຂໍຄົນທີ່ໄປຢູ່ຕ່າງຈັງຫວັດກັບນາຍຈ້າງໄດ້ ຫຼືວ່າໄປຢູ່ອະຍຸດທະຍາໄດ້. ສ່ວນໜ້າງານທີແປດຈະເປັນງານແມ່ບ້ານຢູ່ປະຈຳ, ເງິນເດືອນ 12,000. ບ່ອນເຮັດງານນີ້ແມ່ນຢູ່ລາມອິນທາ. ສະຖານທີ່ທຳງານກໍຄືຈະເປັນແມ່ບ້ານເນາະ, ກໍຄືມີນາຍຈ້າງສອງຄົນ, ໝາສອງໂຕເນາະ. ໜ້າທີ່ກໍຄືທຳຄວາມສະອາດ, ປັດກວາດ, ເຊັດຖູໃນບ້ານ. ໜ້າງານທີເກົ້າຈະເປັນງານແມ່ບ້ານໄປກັບ, ເງິນເດືອນ 15,000. ບ່ອນເຮັດງານນີ້ແມ່ນຢູ່ທີ່ພັດທະນາການ 38 ເນາະ, ມີນາຍຈ້າງສີ່ຄົນ, ບໍ່ມີສັດລ້ຽງ, ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີ. ໜ້າງານທີ 10 ກໍຄືຈະເປັນງານແມ່ບ້ານຢູ່ປະຈຳ, ບ່ອນເຮັດງານນີ້ແມ່ນຢູ່ຕ່າງຈັງຫວັດ, ຢູ່ຈັງຫວັດຈັນທະບູລີເນາະ. ຄ່າຈ້າງນາຍຈ້າງໃຫ້ 12,000. ທີ່ບ້ານມີນາຍຈ້າງສາມເຖິງຫ້າຄົນ, ຈະບໍ່ມີສັດລ້ຽງ, ແຕ່ມີແມ່ບ້ານຢູ່ແລ້ວສາມຄົນເນາະ, ຕ້ອງການຄົນທີ່ຢູ່ຮ່ວມກັບຄົນອື່ນໄດ້. ໜ້າງານທີ 11 ຈະເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນ 14,000 ເຖິງ 15,000. ສະຖານທີ່ທຳງານແມ່ນຢູ່ກະເສດນະວະມິນ, ມີນາຍຈ້າງສາມຄົນ, ບໍ່ມີສັດລ້ຽງເນາະ. ເຮັດໜ້າທີ່ເບິ່ງນ້ອງຜູ້ຊາຍໜຶ່ງຄົນ ອາຍຸ 8 ເດືອນ, ດູແລທັງເບິດໃນສ່ວນຂອງນ້ອງ. ແລະ ງານທີ່ໄປເຊົ້າເຢັນກັບອີກເນາະ, ຜູ້ໃດທີ່ຢູ່ແຖວລາຊະພຶກ ກໍຄືຕ້ອງການແມ່ບ້ານໄປເຊົ້າເຢັນກັບ. ເງິນເດືອນ 15,000, ເຂົ້າງານນີ້ 6 ໂມງ 30 ເລີກງານ 14 ໂມງ 30 ນາທີ ຫຼືຈະເຂົ້າອີກເວລາໜຶ່ງກໍຄື 13 ໂມງ 00 ເລີກງານ 21 ໂມງ 00 ນາທີເນາະ. ອັນນີ້ສະຖານທີ່ທຳງານກໍຄືເປັນແມ່ບ້ານອອບຟິດ, ເປັນສະຖານທີ່ອອກກຳລັງກາຍ ກໍຄືທຳຄວາມສະອາດທົ່ວໄປນັ້ນແຫຼະເນາະ. ຜູ້ໃດທີ່ຢາກໄດ້ງານຢ່າງທີ່ຂ້ອຍອ່ານໄປ ກໍຢ່າລືມເນາະ ເຂົ້າມາກອກໃບສະໝັກກັນໄດ້ ຢູ່ທີ່ຈະລັນສະໜິດວົງ 82/1 ທີ່ເຮົາເປີດໃຫ້ບໍລິການທຸກມື້ ຕັ້ງແຕ່ເວລາ 8 ໂມງເຄິ່ງ ຮອດ 6 ໂມງເຄິ່ງ. ຜູ້ໃດທີ່ຢ້ານມາບໍ່ຖືກ ກໍຢ່າລືມເນາະ ໂທເຂົ້າມາສອບຖາມໄດ້ເລີຍເດີ.